ສະບາຍດີ. ສຳລັບໝູ່ຄູ່ຄົນໃດທີ່ວ່າກຳລັງເລີ່ມສ້າງຕົວເອງເປັນຄຣີເອເຕີເນາະ, ກໍຄືເຮົາເປີດໂໝດລາຍໄດ້ເນາະ, ເປີດໂໝດມືອາຊີບຂຶ້ນມາແລ້ວເນາະ, ເຮົາກໍຕ້ອງໄດ້ໝັ່ນລົງຄລິບເນາະ. ທຸກໆມື້ເຮົາກໍຕ້ອງໄດ້ລົງຄລິບລົງຫຍັງ ຫຼືວ່າໂພສຮູບ ໂພສຂໍ້ຄວາມ ໂພສສະຕໍຣີ ໂພສບົດຄວາມອີ່ຫຍັງຕ່າງໆຫັ້ນແຫຼະເນາະ. ຄັນຊັ້ນຖ້າເຮົາຕັ້ງໃຈທີ່ຈະເປີດໂໝດມືອາຊີບແລ້ວ ເຮົາກໍຕ້ອງເຮັດໃຫ້ຄົບເນາະ ໃນມື້ໜຶ່ງເນາະ. ແຕ່ວ່າເຮົາບໍ່ລົງຫຼາຍກໍໄດ້ ບໍ່ລົງຫຼາຍເປັນ 10 ໂພສກໍໄດ້ ຂໍແຕ່ວ່າເຮົາລົງໃຫ້ຄົບເນາະ. ກໍຄືໜຶ່ງ ໂພສຄລິບລຽວເນາະ. ຄລິບລຽວດຽວນີ້ຈະເປັນຄລິບລວມເລີຍເນາະ, ແຕ່ເພິ່ນປັບປຸງມາໃໝ່. ຄລິບສັ້ນຄລິບຍາວເພິ່ນກໍມາເອົາເປັນຄລິບລຽວເລີຍ ເປັນຄລິບລວມເນາະ. ໃນຄລິບສັ້ນຄລິບຍາວຈະບໍ່ໄດ້ແຍກຄືມື້ກ່ອນເນາະ, ບໍ່ໄດ້ແຍກຄືມື້ກ່ອນແລ້ວເນາະ. ສອງນີ້ ສະຕໍຣີ ໃນສະຕໍຣີຂອງເຮົາຢູ່ບ່ອນໜ້າເຟສຂອງເຮົາທຳອິດເດ ມີປຸ່ມບວກຂຶ້ນມາ ເຮົາກົດເຂົ້າບ່ອນຮູບໂປຣໄຟລ໌ເຮົາຫັ້ນເນາະ. ສາມກໍຄືຂໍ້ຄວາມເນາະ. ສີ່ກໍຄືລົງຮູບນີ້ແຫຼະ, ລົງຮູບພາບທົ່ວໄປ ຮູບພາບທຳມະດາເນາະ. ແຕ່ວ່າເຮົາກໍຕ້ອງໃສ່ຂໍ້ຄວາມ ໃສ່ເນື້ອຫາອີ່ຫຍັງຕ່າງໆ ແບບວ່າໃສ່ນັ້ນນະ ຄວາມໝາຍທີ່ວ່າເກີດປະໂຫຍດ ແລ້ວກໍເຮັດໃຫ້ທຸກຄົນເກີດປະໂຫຍດ ແລ້ວກໍມີຄວາມຄິດສ້າງສັນເນາະ. ແຕ່ສິ່ງສຳຄັນກໍແມ່ນຄວາມສະໝ່ຳສະເໝີຫັ້ນແຫຼະໝູ່ເພື່ອນ. ຄວາມສະໝ່ຳສະເໝີຂອງເຮົາ ເວລາເຮົານັ້ນນະ ລົງເຟສລົງຫຍັງແຕ່ລະມື້ຂອງເຮົາຫັ້ນແຫຼະເນາະ.